ກາບສະບາຍດີເນາະ, ຄລິບນີ້ມາຢູ່ກັບຊ່ອງຄຳໂພລົດໄຖແຕ່ງ. ຄລິບນີ້ເຮົາຊິພາທຸກຄົນໄປຮ້ານຊ່າງເນາະ ວ່າຊິເຮັດສີໃໝ່. ກະຖ້າລຸ້ນໄປນຳກັນເນາະ ວ່າຊິເປັນສີອີ່ຫຍັງ ຊິເຮັດແຕ່ງອີ່ຫຍັງເພີ່ມ ຊິປ່ຽນຊົງແບບໃດ ຊິຈັດໃໝ່ ຊິເປັນຊົງຫຍັງ ຊົງລຸງ ຫຼືວ່າຊົງປ້າ. ຖ້າເບິ່ງໄປນຳກັນໄວລຸ້ນ. ນີ້ ຕອນນີ້ກະອັນນັ້ນເນາະ ໄປເອົາເຕັນມາກິນນີ້ ຫາກະເອົາມາລົງແລ້ວ. ບາດນີ້ກະຊິໄປຮ້ານຊ່າງ ແກ່ອ້ອຍແລ້ວຫວ່າງທິດຫຼັງນີ້ເນາະ. ກັບສີ່ຫ້າມື້ແຫຼະແລ້ວ. ລົດກະ ໜຶ່ງ ລີນໂຄງຍ້ອຍ ສອງ ກະລີນຈັກອອກນີ້ ຊີ້ນມັນຂາດນີ້ ບໍ່ໄດ້ໃຫຍ່ເນາະ. ກະຄືບັນຫາກະຍັງບໍ່ທັນໄດ້ແກ້ເລີຍ. ນີ້ ລີນໂຄງຍ້ອຍນີ້ເດ້ ມັນອອກໃນແກນມັນນີ້ ລີນຈັກກະອອກໃນນີ້ ອອກໃນບຸເລໃຫຍ່ນີ້ ມັນຊິມີຊີ້ນມັນຢູ່ນີ້ ຢູ່ຍ້ອຍອອກ. ບຸເລໃຫຍ່ນີ້ເຮົາກະຢືມຂອງຊ່າງມາເນາະ ອັນນີ້ກະຊິໄດ້ປ່ຽນຄືນແຫຼະ ໃຫ້ຊ່າງຄືນ ເຮົາກະເອົາບຸເລນ້ອຍເຮົາມາໃສ່ຄືເກົ່າ. ໂຕນີ້ຈະເປັນແຮງຖ່ວງ 11 ເນາະ ໂຕນີ້ ຂອງເຮົາເປັນ 9 ເຄິ່ງ. ຈັ່ງໃດກໍຢ່າແຫຼະ ຖ້າຕິດຕາມເບິ່ງໄປນຳກັນເນາະ ວ່າເຮົາຊິຈັດອອກມາເປັນຊົງຫຍັງ ເປັນຈັ່ງໃດກໍຈັ່ງວ່າກັນໄປເນາະ. ຄລິບນີ້ກໍຊິພາທຸກຄົນໄປຮ້ານ ໄປມ້າງລົດ ໄປອັນນັ້ນເບິ່ງລົດ ໄປງານບຸນໄປຫຍັງແຫຼະ. ບາດນີ້ນະຕຽມແລ້ວໃດ໋ ກໍວ່າຊິອອກງານແຫຼະ ອອກໄປບຸນ ໄປບຸນບັ້ງໄຟແຫຼະ ຫຼັກໆ ກໍຫຼາຍງານຢູ່ໃດ໋. ເອົາ ຈັດໄປໄວລຸ້ນ ຖ້າລຸ້ນຖ້າຮັບຊົມເລີຍເນາະ ວ່າໄປງານບຸນມັນຊິໄປຈັກຄັນຫັ້ນນະ. ກໍຄືຄູ່ມື້ນີ້ລົດແຕ່ງກໍຢາກເບິດແລ້ວເດ້ ລົດໄຖແຕ່ງນີ້ກໍຊິຍັງກໍໝ່ອງສາມສີ່ຄັນນີ້ແຫຼະ ໃນທີມງານນະ ສາມຄັນນີ້ແຫຼະ. ທີມງານກໍເຊົາເບິດແລ້ວ ເອົາລູກເອົາເມຍແລ້ວ. ກຳໂພນີ້ແຫຼະ ກຳໂພຄືອັນນ່າ ຫຍັງວະ ຕົວຕຶງຂອງປະເທດ ທີ່ດັງທີ່ສຸດໃນປະເທດລາວ ກຳໂພຢືນໜຶ່ງ. ນັ້ນຊົງຂີ້ໂມ້ໄວ້ແຫຼະ. ເອົາ ຈັດໄປ ຈັດໄປເນາະ. ມາ ຕຽມເດີນທາງກັນເລີຍ. ແດດແຮງແທ້ໆ ໂອ້ຍ ໄປ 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 ໃສ່ເສື້ອກັນແດດເອົາໄວລຸ້ນເລີຍ ແດດແຮງເລີຍ. ຄລິບກໍບໍ່ໄດ້ຄ່ອຍໄດ້ຕັດລົງພໍປານໃດເນາະ ຖ່າຍມີຫຍັງຫຼາຍຢູ່ ແຕ່ບໍ່ໄດ້ຕັດລົງ ເວລາແດ່ ຂີ້ຄ້ານແດ່ ເອົາລົງໄປເຈົ້າກໍບໍ່ເບິ່ງແດ່ ຄລິບບໍ່ມີປະໂຫຍດ ເຈົ້າກໍບໍ່ເບິ່ງ. ເຮັດງາມໆ ເທ່ໆ ນີ້ນະ ມັນກໍແພງເລີຍ. ເອົາລະ ໄປ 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 ຢ້ານສາຍພານຕົກເດ້ເວີຍ ສາຍພານລອບດຽວນີ້ມັກຕົກແນ່. ໂອ້ ຂອງແທ້ເລີຍ. ເສັ້ນທາງກໍເຮັດໃໝ່ເນາະ ມັນກໍຢາກວ່າແຫຼະ ທາງບໍ່ໄດ້ເລີຍ. ນ້ອງໂຊເຄສ ເອົາມັນເມືອນຳກັນ. ສະພານນີ້ຕົກຄັບ. ລອບເລັວໃສ່ບໍ່ໄດ້ເນາະ ບູເລ່ ບີມັນແຕກ ໄປບໍ່ໄດ້ ໄປລອບຊ້າເອົາ ປ່ອຍໄປ. ບີອັນຍົກສະພານນະແຕກຮຽບຮ້ອຍແລ້ວ ມີແຕ່ວ່າໄປປ່ຽນບີໃໝ່. ບມັນບໍ່ໝູນແລ້ວມັນລັອກ ມັນໝູນແລ້ວມັນບີບສາຍພານຂຶ້ນມາ ເອົາງ່າຍໆ ຄືມັນໃຊ້ງານບໍ່ໄດ້ແຫຼະ ລັອກຊ້າ ລັອກຊ້າ. ເດີນທາງກ່ອນ. ໄປແລ້ວ ຂອງແທ້ເນາະ. ໂອ້ ທັງຂັບທັງຖ່າຍ ຍາກແທ້ວະ. ລົດເຮົາມາເຂົ້າມ້ຽນກ່ອນ ແຄມໆ ມ້ຽນກ່ອນ. ເກາະຖັງຂະຫຍະເນາະ. ອັນຕະລາຍຂະໜາດ. ຮຽບຮ້ອຍ ຮອດຫ້າງ ຮອດຮ້ານແລ້ວໄວລຸ້ນ. ຮອດຫ້າງວ່າຊັ້ນ ຮອດຮ້ານຊ່າງເລີຍ. ມີແຕ່ປົດຫົວປົດຫຍັງອອກກ່ອນ ແລ້ວກະເອົາໄປຕຽມມ້າງເລີຍ. ໂອເຄເນາະ ຕອນນີ້ຊ່າງເປີດເພງນີ້ເຂົ້າໄປໃກ້ບໍ່ໄດ້ ດຽວມັນຈະມີອັນນ່າ ລິຂະສິດ. ຊ່າງເປີດເພງເປັນຕຸ່ມຢູ່. ອອກມາຫ່າງໆ ໜ້ອຍໜຶ່ງ. ໂອເຄເນາະ ປະມານນີ້ແຫຼະ. ບໍ່ໄດ້ຊິເກັບໃຫ້ນະ ບໍ່ຢາກໄດ້ນະ ຢາກໄດ້ເງິນນະ ເປັນຫຍັງນະ ຍັງຢາກໄດ້ເຄື່ອງ. ເອົາຍອດໆ ກ່ອນ ດຽວປ່ຽນເລື່ອງ ມາປ່ຽນເລື່ອງ ເອົາຫຍັງມາໃຫ້ກໍໄດ້. ບໍ່ມີຫຍັງປ່ຽນໝົດແລ້ວມື້ນີ້ນະ. ໂອເຄເນາະ ອັນນີ້ກໍແລ້ວນະ. ມາທ່ຽວ ເຄີຍເຫັນກູລືມທ່ອງທ່ຽວຈັກເທື່ອບໍ່? ປ່ຽນກໍໄດ້ ປ່ຽນເອົາ. ອັນແລກກໍຕີນມັນອອກກໍໄດ້. ແນວໃດກໍຢ່າ. ກິນ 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 ກິນໄດ້ເດ້ ໄດ້ ກິນ ກິນ ກິນແກ່ນະ ເປັນທາງຄູນກ່ອນ. ເອົາແລ້ວ ຂ້າງໜຶ່ງ. ກູບໍ່ກິນລາວ ເອົາໃຫ້ກູກິນລາວ ກູບໍ່ກິນກໍ ເອົາອັນນີ້ ແທບຈະໄດ້ປ່ຽນນັອດໃໝ່ເນາະນີ້. ເບິ່ງ ກຽວມັນຈົນຂາວຫັ້ນນະ. ມັນແບບ ມັນງັດ ມັນແບບ ມັນງັດ. ສະຫຼຸບເລື່ອງນີ້ແລ້ວໄປແລ້ວເນາະ ໄປເລື່ອງ ໄປເລື່ອງໃໝ່ ເອົາອັນນີ້ກໍໄດ້ ໄດ້ຄືກັນບໍ່? ເຈີກັນ ຮ້ອນໄວລຸ້ນ ແດດແຮງ. ໂຍມຄືກັນແຕ່ວ່າອັນເດີມ ໂຍມຄືກັນແຕ່ວ່າ ເບື້ອງທີສອງ. ເສັດໄປແລ້ວຂ້າງໜຶ່ງ. ນີ້ເນາະ ຫັນອອກເບິດແລ້ວບັດນີ້ ໃຫ້ເບິ່ງໝ່ອງລີນມັນຍ່ອຍ ນີ້ ຈົນປຽກເບິດ ແບບວ່າແກນໂຕນີ້ນະ ມັນຈ່ອຍລົງແລ້ວເນາະ ແກນມັນຫຼວມ ເວົ້າງ່າຍກໍຄືຫຼວມແລ້ວ ບັດນີ້ລີນມັນຊຶມອອກ. ສິ້ນນີ້ປ່ຽນໃໝ່ແລ້ວເນາະ ຕອນໄປແກະອ້ອຍນະ ປ່ຽນໃໝ່ກໍບໍ່ຢູ່. ເບິ່ງມັນຢາດລົງ. ອັນນີ້ຄືຊິເອົາແກນນີ້ໄປເສີມ ໄປໂປ້ ແລ້ວກໍເກ່ຍກຶ່ງອອກ ແລ້ວກໍດຽວຖ້າເບິ່ງນະ ເຮົາຍັງບໍ່ບອກເນາະວ່າເຮົາຈະເຮັດປະມານໃດ ເຮົາຊິຈັດຊົງໃໝ່. ຮູ້ແຕ່ວ່າເຮົາຊິຈັດຊົງໃໝ່ ຖ້າລຸ້ນຖ້າເບິ່ງໄປນຳກັນ ຖ້າເບິ່ງ ຖ້າເບິ່ງ. ເມື່ອຍ ເມື່ອຍ. ຮ້ອນ ຮ້ອນ ຮ້ອນ. ມັນຂາຍສະຫຼາກ ມັນຂາຍສະຫຼາກ ມັນຂາຍລົງຊ່ອງຫາ ມັນຂາຍແພງກວ່າເນາະ. ເຊັດມືມັນ ລີນເຕັມ. ໂອເຄ ໄວລຸ້ນ ເຮົາກະໄດ້ມ້າງແລ້ວເນາະ ປະມານນີ້ແຫຼະ. ບັດນີ້ເຮົາກໍຊິມາຮື້ ຮື້ອອກເບິດເລີຍໄດ໋ນີ້ ຮື້ເບິດເລີຍ ຮື້ອອກເບິດ ເບິດທຸກຢ່າງ. ນີ້ ຖ້າລຸ້ນເນາະ ຖ້າເບິ່ງວ່າມັນຊິເປັນຊົງໃດ. ຈັດໄປ ຈັດໄປ ຖ້າຕິດຕາມເດີ. ຄລິບນີ້ກໍຈົບຊ່ຳນີ້ແຫຼະ. ຄລິບໜ້າກ່ອນ ບັດນີ້ເມື່ອຍເລີຍ. ມື້ໜ້າ ມື້ໜ້າ ມື້ນີ້ພໍ ພໍກັນມື້ນີ້. ຊ່ວງນັ້ນເນາະ ຍົກຕັ່ງ ຄືເຮົາລໍເຂົາເບິ່ງຕັ້ງແຕ່ຕົ້ນຈົນຈົບ ມາສຸດທ້າຍມາຈົບໃນຊ່ຳນີ້ ໝາງພໍ. ໄດ້ແລ້ວເຮົາ ພໍແລ້ວຄລິບໜຶ່ງ. ຈັດໄປ ຖ້າເບິ່ງມື້ໜ້າ EP ໜ້າ EP ນີ້ຈົບ. ຝາກກົດໄລກົດແຊ ກົດ Subscribe ຂອງແທ້.